ສອງກ້ອນໄປສູງໂພດເນາະ. ເອົາກ້ອນໜຶ່ງກໍໄດ້ແຫຼະ ຄັນມັນຂຶ້ນອີກຈັ່ງໃສ່ອີກ. ເພື່ອເອົາປູນຮອງເນາະ. ມີຫຍັງນີ້ກະເຮັດໄດ້ຢູ່ບໍ່? ກະກໍ່ໄດ້ຢູ່ບໍ່? ໄດ້ຢູ່ ພໍເຮັດໄດ້ຢູ່ ກໍ່ນີ້ ແຕ່ມັນກໍບໍ່ເກັ່ງບໍ່ໄວ ພໍໄດ້ນະ ພໍວ່າໄດ້. ຂຸດແດ່ບໍ່ ຊິບໍ່? ຄັນມັນໄດ້ເນາະ ລົງກ້າລົງຫຍັງຈະຂຸດນາແດ່ ຊິແລ່ນມາເຮັດນຳ. ວ່າງພຸ້ນແລ່ນມາເຮັດທີ່ນຳ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າເດີພີ່ນ້ອງເດີ. ອ້າວ ພີ່ນ້ອງເອີຍ ພົບພໍ້ກັນຄືເກົ່າຄືເດີມເນາະ ເພີ່ມເຕີມກໍຢູ່ເຮືອນເຈົ້າຂອງນີ້ແຫຼະພີ່ນ້ອງເອີຍ. ມື້ນີ້ເນາະ ອາກາດກະຊິສົດຊື່ນເຢັນພີ່ນ້ອງ ເພາະວ່າມື້ຄືນນີ້ຝົນຕົກ ມື້ຄືນຝົນຕົກແຮງໆ ທັງລົມພ້ອມ. ດີທີ່ວ່າມັນຕົກບໍ່ດົນ ມື້ຄືນປະມານທັງລົມທັງຝົນນີ້ປະມານ 10 ນາທີ. ເຮືອນປຽກບໍ່ປຽກພີ່ນ້ອງ ເພາະວ່າມັນສາດເຂົ້າມາໜ້າຕ່າງເທິງຫົວນະ. ສ່ວນບ່ອນທີ່ວ່າມັນຮົ່ວມື້ນັ້ນນະ ບໍ່ໄດ້ຮົ່ວແລ້ວເນາະ ເພາະວ່າພໍ່ໂຊກໄຊລາວເອົາສັງກະສີຂຶ້ນໃສ່ນະ. ບໍ່ໄດ້ຮົ່ວແລ້ວ ມີແຕ່ມັນສາດເຂົ້າໜ້າຕ່າງພີ່ນ້ອງ. ມັນຝົນແຮງພີ່ນ້ອງເອີຍ ອັນຄັນຝົນແຮງຊື່ໆນະ ມັນກໍບໍ່ເປັນຫຍັງ. ອັນນີ້ປ້າ ລົມມາເລີຍ ພີ້ ລົດຈອດຢູ່ກາງ ມັນກໍຍັງສາດເຂົ້າເລີຍທຸກຄົນ. ຝົນມັນມາຈັ່ງຊີ້ແຫຼະມື້ຄືນນີ້ ບໍ່ຕື່ນເຊົ້າມາເຮືອນຫຼັງນີ້ກໍ ໂອ້ຍ ຊິແມ່ນລົມເຮືອນປຽກເບິດລະວ່າ. ກໍເລີຍວ່າ ເອົ້າ ບໍ່ໄດ້ປຽກແຕ່ເຮືອນເຮົາ ແຕ່ວ່ານີ້ວ່າຄິດໃນໃຈນະ. ຫຼາຍເຮືອນພີ່ນ້ອງ ເພາະວ່າທັງຝົນທັງລົມເນາະ. ເອົ້າ ພີ່ນ້ອງ ມື້ນີ້ເນາະ ທາງສາວບຸນກໍຍັງບໍ່ໄດ້ອອກໄປທາງໃດພີ່ນ້ອງ. ມື້ວານນີ້ໄປ ມື້ວານນີ້ເພາະວ່າຂຶ້ນເຮືອນນ້ອງເຕັ້ນພີ່ນ້ອງ ມື້ວານນີ້ເນາະ. ເຮົາກໍໄປເຮືອນນ້ອງເຕັ້ນນີ້ກໍ ໂອ້ ຖືວ່າສຳເລັດໄປແລ້ວພີ່ນ້ອງເນາະ. ສຳເລັດໄປສ່ຳນີ້ກໍ ໂອ້ຍ ສາທຸແຫຼະເນາະ ຜູ້ໃຫຍ່ເພິ່ນຊ່ວຍເຮົາມາສ່ຳນີ້ນະ. ອັນນີ້ຄວາມຄິດຂອງສາວບຸນດອກ. ເພິ່ນຊ່ວຍມາສ່ຳນີ້ກໍສາທຸແຫຼະ ມີສຸກຫົວນອນເນາະ ຄືທາງເຮືອນນ້ອງເຕັ້ນນີ້ກໍໄດ້. ວ່າຊິພາທຸກຄົນເລາະເບິ່ງເຮືອນເຈົ້າຂອງເນາະ ເພາະວ່າທາງພໍ່ໂຊກໄຊລາວເອົາລົດໄຖມາ ຈັກລາວມາເອົາຫຍັງ. ວ່າຊິໃຫ້ລາວກໍ່ຮອບອັນບ່ອນນ້ຳໄຫຼເຂົ້າຫັ້ນແຫຼະ ແລ້ວຊິໄປຫາລາວເນາະ. ກ່ອນຊິໄປກໍຊິຂໍເວົ້າຈັກໜ້ອຍພີ່ນ້ອງເອີຍ ກ່ຽວກັບການຊ່ວຍເຫຼືອນີ້ແຫຼະ. ຊ່ວຍເຫຼືອແຕ່ລະຄອບຄົວພີ່ນ້ອງເນາະ ຄືທາງຄອບຄົວຂອງສາວບຸນກະຜູ້ໃຫຍ່ເພິ່ນຊ່ວຍເຫຼືອຄືກັນ. ການຊ່ວຍເຫຼືອພີ່ນ້ອງເນາະ ອັນນີ້ນີ້ຢາກຂໍເວົ້າຈັກໜ້ອຍເນາະ ຢາກຂໍເວົ້າຈັກໜ້ອຍ. ເລື່ອງເຮືອນນ້ອງເຕັ້ນກະຖືວ່າມັນແລ້ວແລ້ວແຫຼະ ສຳເລັດແລ້ວ. ກະມີບາງຄົນເນາະ ເພິ່ນຄອມເມັນເຂົ້າມາຫັ້ນນະ ຄອມເມັນເຂົ້າມາວ່າ ແບບວ່າເພິ່ນເວົ້າຫັ້ນນະວ່າ ຄືບໍ່ຕິດ ແບບວ່າຕິດກະໂລບໍ່ ເທກັນເປື້ອນບໍ່ ຕໍ່ໄຟເຂົ້າບໍ່ ອີ່ຫຍັງປະມານນີ້ຫັ້ນນະ. ເລື່ອງການຊ່ວຍເຫຼືອແຕ່ລະຄອບຄົວນີ້ ຄອບຄົວໃດຄືກັນ ບາງຄົນກໍວ່າ ຄັນສົມມຸດຊ່ວຍຫຼາຍ ກໍວ່າ ໂອ້ ໄວ້ພໍແລ້ວ ໄປຊ່ວຍບ່ອນອື່ນແດ່. ບັດພໍເຮົາຊ່ວຍໜ້ອຍ ພັດວ່າເຮັດບໍ່ທົ່ວບໍ່ເຖິງ ເຮັດຊ່ວຍບໍ່ສຸດ ບໍ່ສຳເລັດຄັກ ປະມານນີ້ນະເນາະ. ຄວາມຄິດແຕ່ລະຄົນນະບໍ່ຄືກັນພີ່ນ້ອງເອີຍ ກໍເລີຍຢາກເວົ້າຊະ ຢາກໃຫ້ເຂົ້າໃຈເນາະ. ແຕ່ຜູ້ເພິ່ນເຂົ້າໃຈນີ້ກໍມີຫຼາຍ ຄົນທີ່ວ່າເຂົ້າໃຈຍາກນະມີໜ້ອຍ ແຕ່ເຮົາກໍຢາກເວົ້າເນາະ ວ່າຊິເຂົ້າໃຈຫຼືບໍ່ເຂົ້າໃຈກໍແລ້ວແຕ່ພີ່ນ້ອງ. ກໍຢາກຂໍເວົ້າອີກຈັກໜ້ອຍເນາະ ຄືຊ່ວຍເຫຼືອນີ້ພີ່ນ້ອງ ເພິ່ນໃຫ້ຊ່ວຍຫຍັງ ໃຫ້ເຮັດຫຍັງເຮົາເຮັດໄດ້ເບິດ ຂໍວ່າແຕ່ມີເງິນເນາະ. ເຮົານີ້ເປັນສະພານບຸນໃຫ້ຢູ່ແລ້ວນະ ການໄປຊ່ວຍເຫຼືອນີ້. ເພິ່ນໃຫ້ເຮັດຫຍັງ ເຮົາກໍເຮັດໄດ້ເບິດ ຂໍແຕ່ວ່າມັນມີງົບມາໃຫ້ເຮົາເຮັດ. ບໍ່ແມ່ນວ່າຊິຂຶ້ນຢູ່ກັບຜູ້ທີ່ເປັນສາຍບຸນໃດ ເພາະວ່າເຮົາມັນບໍ່ແມ່ນເງິນເຮົາ. ຜູ້ໃຈບຸນເພິ່ນໃຫ້ເງິນມາ ເຮົາຈັ່ງໄດ້ເຮັດຕໍ່. ເພິ່ນໃຫ້ເຮົາເງິນມາສ່ຳນັ້ນ ເຮົາກໍບໍ່ສາມາດເຮັດຕໍ່ໄດ້. ແຕ່ລະຄອບຄົວຫັ້ນນະ ບໍ່ແມ່ນວ່າເຮົາຊິທັນໄດ້ທັນເຮັດ ບໍ່ມີເງິນແຫຼະ ຊິເອົາຫຍັງໄປເຮັດຕໍ່ຫັ້ນນະເນາະ. ອັນນີ້ກໍຢາກໃຫ້ເຂົ້າໃຈພີ່ນ້ອງເອີຍ ບໍ່ແມ່ນຊິວ່າ ຄິດຢາກເວົ້າແລ້ວກໍເວົ້າເນາະ ມັນບໍ່ແມ່ນ ບໍ່ແມ່ນຊິວ່າເພິ່ນໃຫ້ເງິນມາແລ້ວເຮົາບໍ່ເຮັດ ມັນບໍ່ແມ່ນ. ທຸກສິ່ງທຸກຢ່າງມັນຂຶ້ນຢູ່ກັບເງິນ. ຄັນວ່າຜູ້ໃດເນາະ ເພິ່ນຢາກໃຫ້ຊ່ອຍ ຫຼືວ່າຢາກໃຫ້ເຮັດໃຫ້ມັນແລ້ວຄັກ ກະຝາກເງິນມາ ທາງເຮົາກໍຊິໄປເຮັດຕໍ່ໃຫ້ຫັ້ນນະ. ແບບວ່າ ທັງຄອບຄົວອື່ນ ທັງແຈກທັງແຖມ ບັດຄອບຄົວໂຕນີ້ ເປັນຫຍັງຄືຊ່ອຍສ່ຳນີ້ນະ? ເລື່ອງທັງແຈກທັງແຖມເນາະ ຄືເຮັດເຮືອນແຕ່ລະຄອບຄົວ ຊ່ວຍເຫຼືອແຕ່ລະຄອບຄົວນີ້ ມັນບໍ່ແມ່ນຜູ້ໃຫຍ່ໃຈບຸນຄົນດຽວກັນໃດ໋ພີ່ນ້ອງ. ໃຫ້ເຂົ້າໃຈເນາະ. ສົມມຸດວ່າເຮົາໄປເຮືອນໂຕນີ້ ເພິ່ນທັງແຈກທັງແຖມນີ້ ຂຶ້ນຢູ່ກັບບຸນວາສະໜາຂອງຄອບຄົວນັ້ນ ແລ້ວກໍຜູ້ໃຫຍ່ກໍຄົນລະຄົນ ຜູ້ໃຫຍ່ໃຈບຸນນະ ບໍ່ແມ່ນຊິຄົນຄົນດຽວກັນໃດ໋. ເພິ່ນມັກຜູ້ນີ້ ເພິ່ນກໍຊ່ວຍຜູ້ນີ້ ຄອບຄົວຜູ້ນີ້ໄດ້ໜ້ອຍ ມັນກໍຂຶ້ນຢູ່ກັບບຸນຂອງເຂົາ ແລ້ວກໍຂຶ້ນຢູ່ກັບຜູ້ໃຫຍ່ໃຈບຸນເພິ່ນໃຫ້ມາ. ບໍ່ແມ່ນວ່າ ຄືສາວບຸນໄປຖ່າຍ ສາວບຸນຊິແບ່ງໃຫ້ເອງ ມັນບໍ່ແມ່ນ. ມັນຂຶ້ນຢູ່ ສົມມຸດເພິ່ນເອົາເງິນມາເນາະ ສາວບຸນເອີຍ ເຈົ້າໄປໃຫ້ຜູ້ນີ້ເດີ ຊ່ອຍແບບນີ້ເດີ ເຮົາຈຶ່ງໄດ້ໄປ. ສົມມຸດວ່າເຮັດເຮືອນໄດ້ສ່ຳນີ້ເນາະ ຄືເຮືອນນ້ອງເຕັ້ນນີ້ ໄດ້ສ່ຳນີ້ ສາວບຸນກໍວ່າສາທຸແຫຼະເນາະ ໄດ້ບ່ອນຊຸກຫົວນອນຫັ້ນນະ. ຍັງຊິວ່າໄປເທກັນເປື້ອນແນວນັ້ນແນວນີ້ອີກ ໄດ້ສ່ຳນີ້ກໍສາທຸແລ້ວ ຜູ້ໃຫຍ່ເພິ່ນຊ່ວຍມາຫັ້ນນະ. ແຕ່ງົບມັນກໍເບິດສ່ຳນັ້ນ ຊິໃຫ້ເຮົາໄປເຮັດຕໍ່ ມັນກໍເຮັດບໍ່ໄດ້ພີ່ນ້ອງເອີຍ. ເຮົາເຮັດຕາມງົບ ເຮັດຕາມເງິນ ເຮັດຕາມຜູ້ໃຫຍ່ ເພາະວ່າເຮົາມັນບໍ່ແມ່ນເງິນເຮົາເນາະ ເຮົາມີແຕ່ເປັນສະພານບຸນໃຫ້ ທີ່ເພິ່ນໄວ້ເນື້ອເຊື່ອໃຈເຮົານີ້ກໍຍັງດີແລ້ວ. ຈັກຊິວ່າຈັ່ງໃດພີ່ນ້ອງ ໃຫ້ເວົ້າມັນກະແຕ່ລະຄົນຄວາມຄິດຄວາມອ່ານບໍ່ຄືກັນເນາະ. ເອົ້າ ກະຢ່າດອກພີ່ນ້ອງເອີຍ ກະຢາກໃຫ້ເຂົ້າໃຈແດ່ເນາະ ການທີ່ຊ່ວຍເຫຼືອນີ້ ຄັນເງິນມາກະແມ່ນງານໄປ ຄັນເງິນເບິດກະແມ່ນໄດ້ສ່ຳນັ້ນກະສາທຸ. ບາງຄອບຄົວກະຍັງໄດ້ແຕ່ເສົາກະຍັງມີທຸກຄົນ ມັນບໍ່ໄດ້ສະເໝີໄປໄດ໋ ການຊ່ວຍເຫຼືອວ່າ ຂ້ອຍເຂົ້າຊ່ອຍນີ້ໄດ້ຕ້ອງແລ້ວ ມັນບໍ່ແມ່ນ. ສົມມຸດໄດ້ແຕ່ເສົາ ເພິ່ນໃຫ້ເຮົາ ບໍ່ມີເງິນມາໃຫ້ ເຮົາກໍແມ່ນໄດ້ຢຸດ ບໍ່ແມ່ນວ່າຊິເຂົ້າໄປໝ່ອງນີ້ໄດ້ແລ້ວໂລດ ບໍ່ແມ່ນແນວນັ້ນເນາະ ໃຫ້ເຂົ້າໃຈພີ່ນ້ອງເອີຍ. ບໍ່ແມ່ນວ່າເຂົ້າໄປປຶບ ໂອ້ ແລ້ວແຫຼະເຮືອນຫຼັງນີ້ ຄັນໄດ້ເຂົ້າແລ້ວມັນບໍ່ແມ່ນ ມັນກໍຕ້ອງຜູ້ໃຫຍ່ໃຈບຸນເພິ່ນໃຈ ເພິ່ນຊ່ວຍມາ ເພິ່ນໃຫ້ເງິນມາ ເຮົາກໍສາມາດທີ່ດຳເນີນການຕໍ່ໄດ້ເນາະ. ເອົາປະມານນີ້ແຫຼະພີ່ນ້ອງ ຄືຊິເຂົ້າໃຈບໍ່ຫຼາຍກໍໜ້ອຍແຫຼະເນາະ. ກະດຽວຊິເຂົ້າໄປເບິ່ງທາງພໍ່ໂຊກໄຊເນາະ ວ່າລາວເຮັດຫຍັງອົມໆຢູ່ພີ່ນ້ອງເອີຍ. ຄືທີ່ທາງເຮືອນສາວບຸນນີ້ກະ ສາວບຸນດີໃຈເດ້ ນີ້ເພິ່ນຊ່ວຍມາສ່ຳນີ້ ເບິດເງິນເປັນແສນປາຍພຸ້ນ ທາງເຮືອນສາວບຸນກໍໄດ້ ສາທຸ ນົບມືໃສ່ເກົ້າເທົ້າໃສ່ຫົວເນາະ. ສ່ຳນີ້ສາວບຸນກໍດີໃຈສຸດໆ ພີ່ນ້ອງເອີຍ. ບາງຄົນເພິ່ນກໍຍັງເວົ້າເຮົາຄືກັນໄດ໋ວ່າ ໂອ້ ຄືກັນຈັ່ງຊັ້ນຈັ່ງຊີ້ແຫຼະ ຫາກຢ່າມັນ ເຮົາກໍປ່ອຍຜ່ານ ເຮົາບໍ່ໄດ້ສົນໃຈດອກ ໃຜຊິເວົ້າຈັ່ງໃດກໍຢ່າ ເຮົາບໍ່ໄດ້ສົນໃຈ. ມາເລີຍ ນີ້ ບໍ່ໄດ້ຮົ່ວແລ້ວບາດນີ້ ບ່ອນນີ້ຫັ້ນເນາະ ນີ້ຮົ່ວໝ່ອງນີ້ບາດນີ້ ດຽວຊິໃຫ້ພໍ່ໂຊກໄຊເອົາສັງກະສີຊ້ອນອີກບ່ອນນີ້. ດຽວຊິຍ່າງໄປຫາລາວກ່ອນ ເບິ່ງແດ່ ຄວາມຝົນແຮງນະ ລົດຈອດຢູ່ໃນພີ້ພີ່ນ້ອງ ມັນກໍຍັງປຽກເບິດເລີຍພຸ້ນນະ ລົມມັນມາທາງນີ້ເດ້ ເມື່ອຄືນນີ້ ລົມມາທາງນີ້ປຽກເບິດ ໄຟກໍດັບພ້ອມ ຝົນຕົກມາບໍ່ໄດ້ ໄຟດັບຍາມນັ້ນພີ່ນ້ອງເອີຍ. ໃສຄືດັງຈຸກໆ ນີ້ແຫຼະພີ່ນ້ອງ. ໂອ້ຍ ທາງພໍ່ໂຊກໄຊພີ່ນ້ອງເອີຍ ທາງພີ້ນະ ໂອ້ຍ ບໍ່ໄດ້ຮົ່ວເດ້ນີ້ ບ່ອນນີ້ ຄັກປານຫຍັງ ບໍ່ໄດ້ຮົ່ວເລີຍບ່ອນນີ້ ນີ້ ບໍ່ໄດ້ຮົ່ວເດ້ບ່ອນນີ້ ຄັກປານຫຍັງ. ແຕ່ກີ້ນີ້ເວີຍ ຝົນຕົກລົງມານີ້ ອັນນີ້ນີ້ ນີ້ບ່ອນນີ້ ບໍ່ໄດ້ຮົ່ວເລີຍບາດນີ້ ບໍ່ເຫັນຮອດເມັດຝົນລົງໝ່ອງນີ້ຫະ. ນີ້ ຄັກປານຫຍັງເດ້ບ່ອນນີ້ເນາະ. ເອົາ ດຽວຊິອອກມາທາງນີ້ກັນ ໄປເບິ່ງທາງພໍ່ໂຊກໄຊກັບລູກຊາຍລາວພີ່ນ້ອງ. ຝົນມັນຕົກແຮງ ນີ້ເດ້ລາວ. ເຕີ ພາກັນເຮັດຫຍັງເດ້ ອັນນີ້ສອງພໍ່ລູກລາວ. ເບິ່ງແດ່ພີ່ນ້ອງ ເຄື່ອງຈຳນຳ. ພາກັນເຮັດຫຍັງອັນນີ້? ສະບາຍດີ ສະບາຍດີ. ເຖົ້າ ກໍ່ນີ້ແຫຼະ ກໍ່ກັ້ນນ້ຳ ນ້ຳໄຫຼເຂົ້າເຮືອນ. ໂອ້ ມັນນ້ຳເຂົ້າເລີຍ ຄືວ່າເຫັນເອົາລົດໄຖມາຊີ້ດອກ. ມາເກັບໄມ້ ເກັບໄມ້ນັ້ນ ໄມ້ເຮືອນອອກໄປແລ້ວໄມ້. ເອີ ຍັງຫຼາຍບໍ່? ຍັງເທົ່ານີ້ບໍ່? ນີ້ກັບເທິງຫົວເຮືອນ. ເອີ ເທິງຫົວເຮືອນຫັ້ນ ຕອນອອກໄປກໍເລີຍຊິກໍ່ໂຕນີ້ເລີຍ. ກໍ່ໂຕນີ້ກ່ອນ. ນີ້ໄດ໋ພີ່ນ້ອງ ລາວຊິກໍ່ອັນນີ້ ລອບອັນນີ້ມ້ຽນກ່ອນນີ້ ບໍ່ໃຫ້ນ້ຳມັນຜ່ານນີ້. ນ້ຳເຂົ້າລະປະມານເຂົ້າເຮືອນໃໝ່. ໂຕນີ້ກໍແລ້ວຈັ່ງກໍ່ເດີ ແລ້ວຈັ່ງຊວນອອກເດີ ຄັນມັນນັ້ນ ເກັບອອກດີກວ່າ ອັນນີ້ມັນໂອບໂຕະນີ້ ພຸ້ນ ເອົາໄປນາພຸ້ນ ເກັບມ້ວນໃສ່ກະສອບນຳກັນເລີຍນີ້. ໝໍ້ເດ້ພີ່ນ້ອງ ດາວໝໍ້ເດ້ນີ້ 3600 ສອງໜ່ວຍ. ເອົາມ້ວນໃສ່ກັນເອົາໄປ. ຮະ? ຝົນຕົກມາແລ້ວຫຍັງກໍຢາກເຮັດ. ໝູ່ຫວ່ານກ້າແຊວໆຢູ່. ເອົ້າ ມີຄົນຫວ່ານແລ້ວ. ນີ້ ເອີ ຜູ້ຫວ່ານຜູ້ໄຖ ໄຖອຸ່ນນາ. ເອີ ໄຖຢູ່ມັນຫາຍາກນຳລົດ ເອົາໄປມານີ້ແຫຼະ ປ່ຽນ ຊິຂົນໄມ້ອອກເບິດກ່ອນ. ເອີ ປ່ຽນຕີນ ປ່ຽນອອກປ່ຽນເຂົ້າ ກໍເລີຍຢາກຂົນເຄື່ອງອອກໄປກ່ອນ. ຂົນເຄື່ອງກ່ອນ. ພັບແລ້ວກໍຍັດໃສ່ກະສອບແດ່. ເອີ ໂອ້ ພວກທາງນັ້ນເພິ່ນຊ່ອຍພໍ່ເພິ່ນ ເຫັນໄດ້ເຮີ້ຍ. ສະບາຍດີ. ເອີ ນີ້ແຫຼະ ເພິ່ນຊິກໍ່ອັດເລີຍພີ່ນ້ອງເອີຍ. ຍ່າງຄືວ່າມ່ວມແທ້ອັນນີ້. ດິນໂລມ ດິນມັນໂລມ. ດຽວກ່ອນຊິກໍ່ນີ້. ຮະ? ຊິກໍ່ແນວໃດ? ດິນບໍ່ຕິດນະ. ເອີ ກໍ່ທາງໃນປະຕູພຸ້ນລະ ສຽມຊື່ໄດ້ຫຳ. ພີ່ນ້ອງ ອັນນີ້ກະໂຕກກະເຕັນ. ນີ້ພີ່ນ້ອງເອີຍ ນ້ຳໄຫຼຫຼຸດໆຢູ່ນີ້ນະ. ນີ້ ໂອ້ ລາວຊິເກັບເອົາໄມ້ບ່ອນນີ້ແຫຼະອອກ ແລ້ວກະ ໂອ້ຍເນາະ ໂພດໂພແລ້ວພີ່ນ້ອງເອີຍ. ບໍ່ມີປຸຍບໍ່? ຊອບເທົ່າໃດປຸຍປີນີ້? ກໍບໍ່ແມ່ນ 1200 1300 ຖາມແຫຼະ. ວ່າດອກ ໄປແພງແທ້ນີ້ ຊອບລະລ້ານພຸ້ນແຫຼະເນາະ. ອ້າວ ຈັກເທົ່າໃດແລ້ວ ຂອງແນວເຮົາບໍ່ໄດ້ຂາຍ. ເອີ ເຮົາຜະລິດບໍ່ເປັນເນາະ ບໍ່ໄດ້ຖາມເບິ່ງກ່ອນ. ຮະ? ນ້ຳຖ້ວມ. ນ້ຳເຂົ້າເດ້ ກັ້ນໄວ້ກ່ອນ. ແມ່ນແລ້ວ ເຮືອນເພິ່ນຢູ່ສູງ ນ້ຳບໍ່ຖ້ວມ. ເອີ ຢູ່ສູງ. ຊິກໍ່ອ້ອມມ້ຽນພໍບໍ່ໃຫ້ນ້ຳມັນເຂົ້ານີ້. ຊິເຄຍພື້ນທີ່ພີ່ນ້ອງ ກໍ່ແລ້ວ ແລ້ວກໍຊິຕົກແລ້ງ ແລ້ວຊິເອົາໝໍ້ເອົາຫຍັງອອກ ແລ້ວຊິເອົາດິນເຂົ້າ ຊິມາເທພື້ນຂ້າງນີ້ນຳ. ແຕ່ກ່ອນເທເທື່ອໜຶ່ງແລ້ວໃດ໋ພີ່ນ້ອງ ບໍ່ແມ່ນວ່າບໍ່ເທໃດ໋ ເທແລ້ວ. ແຕ່ກີ້ຂາຍເຄື່ອງເນາະ ແຕ່ກີ້ຂາຍເຝີຂາຍຫຍັງຫັ້ນແຫຼະ ເທເທື່ອໜຶ່ງແລ້ວ ບັດນີ້ນ້ຳມັນຖ້ວມແລ້ວ ເອົາດິນເຂົ້າອີກ. ປີກາຍນີ້ ເອົາດິນເຂົ້າແລ້ວຍັງບໍ່ໄດ້ເທ ຄັນເທກໍເສຍເງິນອີກປີແລ້ວນີ້ ເພາະວ່າມັນຍັງຖ້ວມຢູ່ເນາະ. ນີ້ສ່ວນທາງນີ້ພີ່ນ້ອງເອີຍ ປ້ານໄວ້ມື້ນັ້ນນີ້. ສ່ວນທາງນີ້ກໍນີ້ ຫາມຕູ້ມາວ່າຊິຂັນຫ້ອງໃຫ້ລູກຊາຍຢູ່ນີ້ແຫຼະນີ້. ມັນຊິທັນບໍ່ເດ້ເນາະ ຂັນຫ້ອງພີ່ນ້ອງເນາະ. ດຽວຊິຖາມທາງພໍ່ໂຊກໄຊກ່ອນ. ເອີ ເບິ່ງກັນນ້ຳ ມື້ຄືນນີ້ບໍ່ໄດ້ແຮງເນາະ ຄືນນີ້ນະ. ນ້ຳມັນເຂົ້າມາຊ່ຳໃດຫັ້ນນະ ສອງກ້ອນເດີ ເປັນຫຍັງຂັງ ເບິ່ງລອງເຮັດຕັ້ງສອງກ້ອນຕໍ່ກັນດູຫຳ. ເຮັດຕັ້ງສອງກ້ອນຕໍ່ກັນຂຶ້ນເນາະ. ນ້ຳບໍ່ຮອດນະ ນ້ຳບໍ່ໄດ້ກ້ອນດຽວ. ສອງກ້ອນໄປສູງໂພດເນາະ. ເອົາກ້ອນໜຶ່ງກໍໄດ້ແຫຼະ ຄັນມັນຂຶ້ນອີກຈັ່ງໃສ່ອີກ. ເອີ ເພື່ອເອົາປູນຮອງເນາະ. ກ້ອນໜຶ່ງ. ນ້ຳມັນຮອດ ໃສ ຮອດໃສ ຮອດໃສນະ? ຄັນມັນຊຶມເຂົ້າກໍໄຄຢູ່. ເຮົາກໍ່ໄວ້ບໍ່ໃຫ້ນ້ຳມັນໄຫຼຜ່ານທາງພີ້. ຕົກແຮງຢູ່ ມັນແຕ່ຕົກບໍ່ເຫິງມື້ຄືນ. ແຮງສ່ຳກັນແຕ່ບໍ່ເຫິງ. ໄປ ດຽວຊິເຂົ້າໄປເບິ່ງທາງໃນກ່ອນຈັກໜ່ອຍໄປ. ເອົາລະ ມາ ຕູ້ກໍເພເບິດແລ້ວພີ່ນ້ອງເອີຍ ດັງດຸດັງດ້ອຍເບິດແລ້ວ. ແກ່ໄວ້ໜ້າກ່ອນ. ເພແລ້ວເດ້ ຝົນຮົ່ວ ວ່າແຕ່ຝົນບໍ່ຮົ່ວຫັ້ນນະ. ເອົານັ້ນໃສ່ ມັນໜູເຂົ້າກໍໄດ້ເດ້ຕູ້ໂຕນີ້ນະ. ໄປເຂົ້າໃນເບິ່ງ. ຫຼາຍແສນ ແລ້ວກໍຈັກຊິພໍບໍ່ບຸບອກເນາະ ມັນບໍ່ພໍແລ້ວກໍຊິເອົາອີກ. ຮະ? ຕູ້ນີ້ໄວ້ບັງນີ້ບໍ່? ຈະເອົາເສື່ອເຂົ້າມາໄດ້ບັດນີ້ ໄວ້ນີ້. ຍັງຊິກໍ່ຫ້ອງກໍ່ຫຍັງຢູ່ ອະ ເຮັດໄດ້ກໍ່ດຽວນີ້ ບໍ່ ບໍ່ ເປັນຍາມໃດ? ຄັນວ່າມີບລັອກມີຫຍັງນີ້ກະເຮັດໄດ້ຢູ່ບໍ່? ກະກໍ່ໄດ້ຢູ່ບໍ່? ໄດ້ຢູ່ ພໍເຮັດໄດ້ຢູ່ ກໍ່ນີ້ ແຕ່ມັນກໍບໍ່ເກັ່ງບໍ່ໄວ ພໍໄດ້ນະ ພໍວ່າໄດ້. ເຮັດໄດ້ຢູ່ແຕ່ຊ້າຊີ້ບໍ່? ໄດ້ຢູ່ ແຕ່ຊ້າ ເອີ. ພໍໄປລອດຢູ່. ເຮັດໄດ້ຢູ່ແຕ່ຊ້າວ່າຊັ້ນຊະ. ກໍພາເບິ່ງພຸ້ນແຫຼະ ວຽກກໍຍັງຫຼາຍ ຂົນໄມ້ເປັນຫຍັງກ່ອນ ແລ້ວກໍຊິແລ່ນເຂົ້າມາ ຄັນວ່າງແລ່ນເຂົ້າມາ. ຖາມເບິ່ງນີ້ແຫຼະ ເຖິງເທື່ອໄດ້ບລັອກໄດ້ຫຍັງໄດ້ກໍ່ຊີ້ນະ ເຮົາບໍ່ໄດ້ ຄັນມັນມີດິນກໍຢາກເອົາເຂົ້າເລີຍຫັ້ນນະ. ຄັນວ່າຝົນບໍ່ຕົກນັ້ນ ລາວວ່າລາວຊິເອົາເຂົ້າມາຢູ່ດິນກໍໄດ້. ຄັນເຮົາເອົາມາເທື່ອສອງກອງກໍຊິຈ້າງເຂົາເຈົ້າສ່ວນໃຫ້ນະ. ຄັນວ່າ ຄັນຊິສ່ວນເອງນະ ເພິ່ນວ່າລາວກໍວຽກຫຼາຍ ເພາະລາວທັງໄຮ່ທັງນາ ກໍເປັນຈັ່ງໃດຊະ? ໂອ້ຍ ໄຮ່ນາກໍພໍແລ້ວ ນາກໍເພື່ອຊິ ພີ້ ຫັນໜ້າພີ້ ເອີ ເອົ້າ ຖ່າຍຄລິບ ເພາະວ່າຫັນຫຼັງໃສ່ກ້ອງເນາະ. ຈົນແລ້ວວຽກທັງໄຮ່ທັງນາພຸ້ນແລ້ວ ນາກໍ ຄັນນາຂາດ ຄັນນາກໍຂາດ ມັນລຸລົງໂຊກລົງຫ້ວຍແລ້ວ ເພື່ອປ້ານຄັນໄຮ່ຄັນນາແດ່. ມັນຈະຕົກກ້າອີກ. ແຕ່ວ່າຄັນວ່າ ສະວ່າ ຄັນວ່າອັນມັນນັ້ນກໍຊິມາພຸ້ນ ພີ້ແດ່ພຸ້ນແດ່ບໍ່ ຊິບໍ່? ຄັນມັນໄດ້ເນາະ ລົງກ້າລົງຫຍັງ ຈະຂຸດນາແດ່ ກໍຊິແລ່ນມາເຮັດນຳ. ວ່າງພຸ້ນແລ່ນມາເຮັດພີ້ນຳ. ເຮັດກໍຊິເຮັດຂ້າງນີ້ກ່ອນນະພີ່ນ້ອງ ກະໄວ້ທາງນີ້ຊິຈົ່ງໄວ້ນອນກ່ອນນະ. ຝົນ ຄືນນີ້ຝົນເຂົ້າມານີ້ແຫຼະ ຄືນນີ້ກໍໄດ້ ໂອ້ ຄົນຜູ້ດຽວມັນແລ່ນໄປແລ່ນມາ ມັນເຮັດຫຍັງກໍຜູ້ດຽວ ປະເຮັດອັນໜຶ່ງປະອັນໜຶ່ງ. ບໍ່ນອນປ້າກັບຫຼານນະເດ້. ແຊດ ພີ້ ມານອນປິ່ນຫົວລົງພີ້ຊະ ທາງພີ້ມັນບໍ່ໄດ້ຫົວເດ້ ທາງພຸ້ນກໍບໍ່ໄດ້ຫົວ ແຕ່ມັນພະເຂົ້າ. ພີ້ໄດ້ປ້າ ອວຍມານອນທາງພີ້ໄດ້. ພີ້ ອວຍນອນພີ້. ມັນຊິເປັນຫຍັງ ທາງໃດກໍນອນໄດ້ເບິດຄູ່ທາງຫັ້ນແຫຼະ ເພາະວ່າເຮືອນຍັງບໍ່ມີຫ້ອງເດ້ ນອນໄດ້ເບິດຄູ່ທາງຫັ້ນແຫຼະ. ຫາກບໍ່ໄດ້ຫົວພີ່ນ້ອງ ຫາກບ່ອນນີ້ຄືດຽວເຫັນຮູບໍ ບ່ອນນີ້ນະ ບ່ອນໄດ້ຫົວຄືນີ້ ຄືນນີ້. ແມ່ນ ມີໝ່ອງຫົວບໍ່ນີ້ລະ? ອັນນີ້ຄືເຫັນຮູປ່ອງໆ ອັນນີ້ບໍນະ? ໃຜ? ຝົນບໍ່ໄດ້ລົງບໍ່ບ່ອນນີ້? ຫົວນີ້ມັນວິດແລ້ວນີ້. ວິດແລ້ວບໍ່ບ່ອນນີ້? ວິດເບິດ. ເອີ ໃຊ້ຫາງມັນຢູ່ໝ່ອງໃດອັນນີ້? ຫາງໃດ? ເອົາຫາງກັນສາດນະ. ມັນກະກັນສາດ ຫາງກັນສາດນະ ບ່ອນມັນ ໂອ້ ມັນຕົກຢູ່ລອງ ໄດ້ບໍ່ແມັດໜຶ່ງ ເຂົາຕົກລົງໄປ? ເອີ ວິດແລ້ວ. ເອີ ໃຄຢູ່ ວິດຄືດຽວເຫັນສາຂາກະໂຕນຢູ່. ອ້າວ ຫາກຄືນນີ້ບໍ່ໄດ້ຫົວບ່ອນນີ້ເນາະປ້າເນາະ. ມື້ນັ້ນອັນນີ້ແຫຼະບ່ອນນີ້ ບໍ່ໄດ້ຫົວບ່ອນນີ້ ບ່ອນນັ້ນຫົວບ່ອນນີ້. ມັນກວມກັນສາດກວມແລ້ວ. ເອີ ມີແຕ່ມື້ໃດຝົນບໍ່ຕົກກໍສີເຂົ້າກຽມໄວ້ເດ້ພີ່ນ້ອງ. ບັດລົງນານີ້ກໍນີ້ເດ້ ຫາກະສີເຂົ້າສານໄດ້ຊ່ຳນີ້ ເພາະວ່າຫາກໃຄຢູ່ ເຮົາຢູ່ເຮືອນຂີ້ສີໄວ້ ເອົາໄປນາ. ເຂົ້າເບິດທຸກປ່ອງ ຫ້ອງນອນຂ້ອຍກໍເຂົ້າ. ນອນຫຼັບຢູ່ດີໆ ມັນຫຍັງນີ້ວ່າແຕກຜະຫຼາກຜະຫຼາກມາເບິ່ງ ຍ້ອຍປຽກເບິດ. ຝົນແຮງນະ ມັນຕົກລົງມາ ມັນອາບຟ້າ ມັນລົມ ມັນລົມ. ໃນແມ່ຍ້ອນກໍຕື່ນມາໄດ້ຍິນສຽງວ່າແວບແຕ່ເຊົ້າຢູ່ ຝົນຟ້າລາວວ່າ. ເອົ້າ ເວົ້າເລື່ອງຫ້ອງພີ່ນ້ອງເອີຍ ລາວວ່າ ລາວກໍຊິຍາດເຮັດຍາດໄປຍາດມາຫັ້ນແຫຼະ ລາວວ່າ. ເຮັດໄດ້ຢູ່ ເຮັດກໍ ອີແຫຼະ ຄັນກໍ່ກໍກໍ່ຂຶ້ນມາພີ້ແຫຼະ ກໍ່ສອງກ້ອນນະ ແລະອ້ອມ ແລ້ວກະກໍ່ສອງກ້ອນ ແລ້ວກະບ່ອນເຮົາຕັ້ງປະຕູໃສ່ເລີຍເດ້ ແລ້ວກະເອົາຂີ້ດິນເຂົ້າບາດນີ້ ຕັ້ງປະຕູວົງກົບເຮົາ ເພິ່ນກໍຊິສູງແດ່ ເພາະວ່າເພື່ອເທງເທື່ອອະນາຄົດຕໍ່ໄປ ຕິດເພດານແລ້ວເນາະ ວ່າຊິໃຫ້ຫຼານມາຕິດສາຍໄຟໃຫ້ຢູ່ ຍັງບໍ່ໄດ້ຊື້ສາຍໄຟ. ວ່າຊື້ສາຍໄຟກໍຊິເບິດຢູ່ຈັກ 2 ລ້ານ 3 ລ້ານພຸ້ນ ໄປຊື້ໂຄດໜຶ່ງວ່າກັບດອກມັນ. ເສົາແຕກບໍ່? ເອີ ມັນຍັງຊິກໍ່ຢູ່ ເຮົາຍັງບໍ່ ສີແດງນີ້ກໍທົນແທ້ເດ້. ບັດສີນີ້ນະ ເບິ່ງແດ່ນີ້ ວ້າວ ໃຜຢາກໜ້າຂາວພີ່ນ້ອງ ສີມາດຕະຖານນະ ສີມາດຕະຖານ. ທາງນີ້ນະຄັກ ທາງນີ້ບໍ່ໄດ້ຮົ່ວເລີຍຂ້າງ ເອົ້າ ຄາລົດຈັກ ທາງນີ້ບໍ່ໄດ້ຮົ່ວເລີຍທາງນີ້. ເອົ້າ ເຮັດ ລົງມືເຮັດ ມັນບໍ່ເຮັດມັນຊິບໍ່ແລ້ວ ຄືຝົນຊິຕົກອີກບໍ່ມື້ນີ້ ຕາມເບິ່ງຂ່າວນະ. ເຂົາວ່າຕົກຢູ່ຫັ້ນ. ປູນກໍເອົານຳບ້ານເຮົານີ້ແຫຼະ ເອົາຕົວນີ້ເບິດກ່ອນ. ເບິດ ດຽວກໍເບິດແລ້ວ. ເອົານຳບ້ານເຮົານີ້ແຫຼະ. ຖືກຝົນຕົກມາ ຫຼືບໍ່ທັນແຫ້ງ ເຮົາບໍ່ຈັກຕິ. ຜັກອີຫຍັງນີ້ ເບິ່ງ ຫົວຈິງໄຂ່ກົ້ນອອກແຕ່ນີ້. ກໍ່ທາງໃນພຸ້ນແຫຼະ ຫາໄມ້ເດ້ຫ້ອງ. ໄປໄດ ໄປຫຍັງ? ກໍ່ເຮືອນ ກໍ່ກັນໄວ້ແລ້ວ ນ້ຳຖ້ວມເຮືອນ. ແມ່ນ ເຮືອນຕ່ຳເດ້. ກໍ່ທາງໃນ ກໍ່ກັ້ນມ້ຽນ ບໍ່ໃຫ້ນ້ຳທາງໄຫຼເຂົ້າເຮືອນ. ຖ້ວມບໍ່? ບໍ່ຖ້ວມເລີຍ ທາງໃນ ທາງນອກສູງກວ່າ. ຄືກັນແລ້ວ ເບິ່ງກວ່າເຮືອນຂ້ອຍນະ ເຈົ້າດຽວເບິ່ງດູຜູ້ ຄືໂກນນ້ຳສ້າງນີ້. ແຕ່ກີ້ເນາະ ແຕ່ກີ້ທາງມັນສູງ ທາງມັນຕ່ຳກວ່າເຮືອນ. ທີ່ໄດ້ນີ້ນະ ອັນນີ້ເຮົາໃຫ້ລາວເອົາໄມ້ອອກເບິດກ່ອນພີ່ນ້ອງ ຊິຂຸດດິນ ຂຸດດິນຕົວນີ້ອອກ. ທັນແລ້ວບັດນີ້ ວິດແລ້ວບັດນີ້ ເພາະວ່າທາງແຕ່ກີ້ທາງເພິ່ນບໍ່ໄດ້ເຮັດເນາະ ເພິ່ນລະຖົມຂຶ້ນ ຖົມຂຶ້ນແຕ່ລະປີ. ເຮັດອີກ ໂອ້ຍ ເຜື່ອຂີ້ແຕກ ເຈົ້າອັນເຫຼືອແຕ່ຊື່ ເຜື່ອທາງນີ້ຂີ້ແຕກນະ ເນາະຕາກ້ອຍ ຮະ. ເຮັດແຕ່ລູກລັງກະໂປະກະໂປະຢູ່ ເສຍເດ້ ທາງນີ້ມັນບໍ່ໄດ້ເສຍນີ້ ມັນເສຍແລ້ວ. ທາງໃດ? ເອົາແຕ່ໜ້າເຮືອນເຕັງໄປ ມັນເປັນ ແລ້ວເພື່ອນໄປເຮົາກໍ ມັນ ນີ້ພີ່ນ້ອງ ມັນເປັນຫຍັງເນາະອັນນີ້ ພີ່ນ້ອງເອີຍ ນີ້ແຫຼະ ຝົນຕົກ ຂີ້ດິນເຂົາກໍຍັງມາບໍ່ໄດ້ນີ້ ຄັນຊິເອົາຊາຍພີ່ນ້ອງເນາະ ຄັນສົມມຸດເອົາເຂົ້າ ຊາຍກໍແພງໃນ ລົດ 1 ລ້ານ 5 ນີ້ ຈອດໄດ້ສອງຫ້ອງພຸ້ນບໍ່ຈັກເນາະ. ເອົາ ດຽວຊິພິຈາລະນາເບິ່ງ ຮະ ນີ້ເດ້ພີ່ນ້ອງ ອັນນີ້ເຮົາກໍໃຫ້ລາວນັ້ນແລ້ວກ່ອນ ຊິເອົາເຂົ້າໄວ້ທາງໃນ ຍັງກໍຊິດຶງຊູດໄປທາງພຸ້ນແຫຼະພີ່ນ້ອງ ຂີ້ດິນຊາຍມັນຖົມເນາະ ນີ້ ເພາະວ່າເອົາມາຖອກ ຄັນວ່າເອົາໜ້ອຍເພິ່ນກໍບໍ່ຂາຍພີ່ນ້ອງ ເພາະວ່າຊິເອົາມາສາບເຮືອນເດ້ ຍັງຊິໄດ້ເທພື້ນເທຫຍັງຢູ່. ພີ່ນ້ອງ ສຳລັບຄລິບນີ້ກໍສະບຸນກໍປະມານນີ້ສາກ່ອນເດີພີ່ນ້ອງເດີເນາະ. ຂອບຄຸນທຸກຄົນທຸກກຳລັງໃຈທີ່ເຂົ້າມາໃຫ້ກຳລັງໃຈ ແລະກໍທີ່ຕິດຕາມເນາະ. ສຳຄັນທີ່ສຸດກໍຂອບຄຸນເອື້ອຍອ້າຍທຸກຄົນທີ່ຍື່ນມືເຂົ້າມາຊ່ອຍທາງຄອບຄົວຂອງສະບຸນເດີເນາະ. ຂອບຄຸນຫຼາຍໆ ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ສາທຸ ໃຫ້ບຸນຄ້ຳນຳສູ່. ພໍ້ກັນຄລິບໜ້າພີ່ນ້ອງ ຄລິບນີ້ສຳບາຍດີ.